ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນວິທະຍາສາດ. ສຳລັບຄລິບວິດີໂອນີ້ ອາຈານຊິມາແນະນຳວິທີການແກ້ບົດຝຶກຫັດ ເປັນບົດຝຶກຫັດບົດທີ 1 ວິຊາຟີຊິກສາດ ຊັ້ນ ມ.7 ເນາະ. ສຳລັບບົດຮຽນ ອາຈານໄດ້ແນະນຳໄປແລ້ວໃນຄລິບວິດີໂອກ່ອນເນາະ ແລະ ວິທີການຖອນສູດ ອາຈານກະໄດ້ແນະນຳໄປແລ້ວ ແລະ ຢູ່ໃນຄລິບວິດີໂອນີ້ ອາຈານຊິມານຳພາໃຊ້ກັບບົດຝຶກຫັດຕົວຈິງ ວ່າເຮົາຊິໃຊ້ແນວໃດເນາະ. ສະນັ້ນ ຢູ່ໃນການແກ້ບົດຝຶກຫັດນີ້ມີຢູ່ສີ່ຂັ້ນຕອນຫຼັກໆເນາະ. ຂັ້ນຕອນທີໜຶ່ງ ຄືການອ່ານບົດໂຈດ ຫຼືວ່າອ່ານຄຳຖາມໃຫ້ມັນລະອຽດ. ຂັ້ນຕອນທີສອງ ຄືການຂຽນສິ່ງທີ່ຮູ້ ຫຼືວ່າສິ່ງທີ່ເພິ່ນໃຫ້ມາເນາະ, ໃຫ້ຫຍັງມາແດ່ ເຮົາກະຂຽນໂຕນັ້ນອອກມາເນາະ. ແລະ ຂັ້ນຕອນທີສາມ ຄືການວິເຄາະວ່າມັນຈະຕົກຢູ່ໃນສູດໃດ ຈະເອົາສູດໃດມາແກ້ເນາະ. ຂັ້ນຕອນທີສີ່ ຄືການນຳໃຊ້ສູດທີ່ເຮົາໄດ້ມານະ ເຂົ້າໃນການແກ້ບົດຝຶກຫັດ. ຂັ້ນຕອນທີໜຶ່ງເນາະ, ເລີ່ມຕົ້ນຈາກການອ່ານຄຳຖາມໃຫ້ເຂົ້າໃຈ. ກົງລົດໜຶ່ງເລີ່ມຕົ້ນເຄື່ອນທີ່ປິ່ນຈາກພາວະພັກ ຈົນມີຄວາມໄວມຸມ 20 ລະຣຽງຕໍ່ວິນາທີ. ໃນໄລຍະເວລາໃດໜຶ່ງ ໄດ້ມຸມກວດ 100 ລະຣຽງ. ຈົ່ງຄິດໄລ່ຫາຄວາມເລັ່ງມຸມ. ເຮົາມາວິເຄາະນຳກັນວ່າມັນຕົກຢູ່ໃນສູດໃດ. ເພິ່ນວ່າກົງລົດຄັນໜຶ່ງເລີ່ມຕົ້ນເຄື່ອນທີ່ປິ່ນຈາກພາວະພັກ. ຄັນເຄື່ອນທີ່ປິ່ນຈາກພາວະພັກ ສະແດງວ່າມັນເລີ່ມຕົ້ນຈາກຄວາມໄວມຸມເທົ່າກັບສູນ ແມ່ນບໍ່? ເຮົາຂຽນອອກມາ ຄວາມໄວມຸມສັນຍະລັກດ້ວຍໂອເມກາສູນ ເທົ່າກັບສູນ ແມ່ນບໍ່? ແລ້ວຕໍ່ໄປ ຈົນມີຄວາມໄວເພີ່ມຂຶ້ນ 20 ລະຣຽງຕໍ່ວິນາທີ, ສະແດງວ່າເປັນຄວາມໄວມຸມສຸດທ້າຍ, ສັນຍະລັກດ້ວຍໂອເມກາທີເທົ່າກັບ 20 ລະຣຽງຕໍ່ວິນາທີ ແມ່ນບໍ່? ໃນໄລຍະເວລາໃດໜຶ່ງມີມຸມກວດ 100 ລະຣຽງ, ມຸມກວດສັນຍະລັກດ້ວຍເຊຕາເທົ່າກັບຢູ່ 100 ລະຣຽງ. ຈົ່ງຄິດໄລ່ຫາຄວາມເລັ່ງມຸມ, ຄວາມເລັ່ງມຸມສັນຍະລັກດ້ວຍແອັບຊິລອນ ແມ່ນບໍ່? ເທົ່າກັບເທົ່າໃດ? ໝາຍຖາມໃຫ້ມັນພ້ອມ. ຫຼັງຈາກທີ່ເຮົາໄດ້ສິ່ງທີ່ຮູ້ ແລ້ວກະສິ່ງທີ່ເຮົາຕ້ອງການຊອກຫາມາແລ້ວ, ເຮົາກໍມາວິເຄາະນຳກັນວ່າມັນຈະຕົກຢູ່ໃນສູດໃດ. ສຳລັບການພົວພັນລະຫວ່າງຄວາມໄວມຸມກັບອັດຕາເລັ່ງນີ້ ມັນຈະມີສູດພົວພັນກັນຢູ່ສີ່ສູດແມ່ນບໍ່? ສະນັ້ນເຮົາກະວິເຄາະເບິ່ງວ່າມັນຈະຕົກຢູ່ໃນສູດໃດເນາະ. ຄືອາຈານວິເຄາະມາແລ້ວວ່າມັນຕົກຢູ່ໃນສູດທີສີ່ແມ່ນບໍ່? ເປັນຫຍັງຈຶ່ງວ່າຕົກຢູ່ໃນສູດທີສີ່? ກໍຄືເພິ່ນໃຫ້ຄວາມໄວມຸມມາ ແມ່ນບໍ່? ຄວາມໄວມຸມສຸດທ້າຍ ແລ້ວກໍຄວາມໄວມຸມທຳອິດ ແລ້ວກໍເຊຕາ ແລ້ວກໍຊອກຫາແອັບຊິລອນເນາະ. ສະນັ້ນສູດທີສີ່ເຮົາແມ່ນຫຍັງ? ສູດທີສີ່ເຮົາມີ ສອງແອັບຊິລອນເຊຕາເທົ່າກັບໂອເມກາທີກຳລັງສອງລົບໂອເມກາສູນກຳລັງສອງ ແມ່ນບໍ່? ສະນັ້ນເຮົາກໍເອົາສູດທີສີ່ມານຳໃຊ້ເຂົ້າໃນການແກ້ບົດຝຶກຫັດຂໍ້ນີ້ເນາະ. ເຊິ່ງວ່າໂອເມກາສູນເຮົານີ້ເທົ່າກັບສູນແມ່ນບໍ່? ສະນັ້ນເຮົາຖອນເອົາແອັບຊິລອນ ເຮົາກໍຈະໄດ້ໂອເມກາທີກຳລັງສອງ ສ່ວນໃຫ້ກັບສອງຄູນໃຫ້ກັບເຊຕາ. ແທນຄ່າໃສ່ ໂອເມກາມີຄ່າເທົ່າກັບ 20 ລະຣຽງ ກໍໄດ້ 20 ຂຶ້ນກຳລັງສອງ ສ່ວນໃຫ້ກັບສອງຄູນໃຫ້ກັບເຊຕາ, ເຊຕາມີຄ່າເທົ່າກັບ 100. ສະນັ້ນເຮົາມາໄລ່ນຳກັນວ່າ 20 ກຳລັງສອງເທົ່າກັບເທົ່າໃດ? 20 ກຳລັງສອງນີ້ເທົ່າກັບຢູ່ 20 ຄູນກັນສອງເທື່ອແມ່ນບໍ່? ສະນັ້ນເຮົາຈະໄດ້ຢູ່ 400 ເນາະ, ໃຫ້ແຕ່ລະຄົນຄິດໄລ່ເບິ່ງ, ເອົາໂທລະສັບຄິດໄລ່ເບິ່ງກໍໄດ້ເນາະ. ສອງຄູນໃຫ້ກັບ 100 ເທົ່າກັບຢູ່ 200. ມາຮອດນີ້ເນາະ, ຢູ່ໃນການຫານເລກ ຖ້າວ່າມັນມີຈຳນວນຫຼາຍແບບນີ້ ໃຫ້ເຮົາສັງເກດວ່າມັນເປັນເລກຫົວໜ່ວຍບໍ່ ຫຼືວ່າເປັນເລກຫານຂາດບໍ່. ຖ້າວ່າເປັນເລກຫົວໜ່ວຍຄືໂຕນີ້ເນາະ, ເປັນເລກຫົວໜ່ວຍໝາຍເຖິງເປັນເລກທີ່ມີເລກສູນ, ເຮົາກໍຈະຮ່ອນໄປໄດ້ແມ່ນບໍ່? ສະນັ້ນເຮົາຈຶ່ງເຫຼືອຢູ່ສີ່ສ່ວນສອງເນາະ, ຄຳຕອບຂອງເຮົາກໍຈະໄດ້ຢູ່ສອງເດ້, ສີ່ຫານສອງໄດ້ສອງ. ດັ່ງນັ້ນ ແອັບຊິລອນ ຫຼືວ່າອັດຕາເລັ່ງນີ້ເທົ່າກັບສອງລະຣຽງຕໍ່ວິນາທີກຳລັງສອງ. ເທົ່ານີ້. ສຳລັບຕົວຢ່າງທີ່ອາຈານເອົາມານີ້ກະມີພຽງເທົ່ານີ້ເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນເຂົ້າໃຈບ່ອນໃດກະສາມາດຄອມເມັນໄວ້ໃນໃຕ້ວິດີໂອນີ້ ຫຼືວ່າຊິແຊັດຖາມອາຈານຢູ່ໃນເພຈເຟສບຸກກໍໄດ້ເນາະ. ແລະ ສຸດທ້າຍນີ້ຂໍຂອບໃຈໝົດທຸກຄົນທີ່ເຂົ້າມາຕິດຕາມວິດີໂອຂອງອາຈານ. ຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມ ເພື່ອຈະໄດ້ເບິ່ງວິດີໂອໃໝ່ໆຂອງອາຈານໃນຄັ້ງຕໍ່ໄປເນາະ.